ເອົາ ສະບາຍດີ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມີໂອກາດໄປກັບອີ່ແມ່ພີ່ນ້ອງ. ມື້ນີ້ກະອີ່ແມ່ ບ່າວຊຽນນຳອີ່ແມ່ພີ່ນ້ອງ ວ່າອີ່ແມ່ເຮັດຫຍັງມື້ນີ້ ຫຼືວ່າອີ່ແມ່ໄປຫາໜໍ່ໄມ້ບໍ່ ສອນ ກະມື້ນີ້ກະເຮົາມາລຸ້ນນຳກັນເລີຍເດີ ວ່າອີ່ແມ່ເຮັດຫຍັງໃນວັນນີ້ພີ່ນ້ອງ. ເອົາ ເຮົາມາ ນີ້ພີ່ນ້ອງ ອີ່ແມ່ໄປແລ້ວພີ່ນ້ອງນີ້ ໄປກັບເພື່ອນເນາະ. ນີ້ທຳມະຊາດງົດງາມໂລດພີ່ນ້ອງເອີຍ ກັບບັນຍາກາດຕອນເຊົ້າໆ ພີ່ນ້ອງ ບ່າວຊຽນໄປເນາະ. ນີ້ ອັນນີ້ເພື່ອນຂອງອີ່ແມ່ພີ່ນ້ອງນີ້ ອີ່ແມ່ໄປກັບເພື່ອນ. ນີ້ໜໍ່ໄມ້ພີ່ນ້ອງເອີຍ ງາມ ພີ່ນ້ອງ ງາມໆໂລດໜໍ່ໄມ້ ໜໍ່ໄມ້ງາມໆ. ມື້ນີ້ບ່າວຊຽນ ປູກມະເຂືອ ມື້ນີ້ບ່າວຊຽນ ອັນນັ້ນ ຫາໜໍ່ໄມ້ກັບອີ່ແມ່ພີ່ນ້ອງນີ້. ນີ້ອີ່ແມ່ປູກມະເຂືອ ປູກຮອດ ນີ້ອີ່ແມ່ຮອດໄປນຳ ນີ້ ໂອ້ຍ ອີ່ແມ່ ນີ້ອີ່ແມ່ຂຸດໜໍ່ໄມ້ເນາະ ອີ່ແມ່ເອົາໂຕມັນອັນນັ້ນເນາະ. ໜໍ່ໄມ້ແຖວນີ້ກະຫຼາຍຢູ່ພີ່ນ້ອງ ຢູ່ໄຮ່ເນາະ ຢູ່ໄຮ່ຂອງນ້າສາວບ່າວຊຽນນີ້ແຫຼະພີ່ນ້ອງເອີຍ. ນີ້ອີ່ແມ່ໃສ່ກະທົງ. ໂອ້ ອີ່ແມ່ໄດ້ຫຼາຍເນາະ. ນີ້ພີ່ນ້ອງເອີຍ ຕາມຫ້ວຍເນາະ ອັນນີ້ຫ້ວຍ ຊື່ວ່າຫ້ວຍປະໂລມເນາະ. ທຳມະຊາດເລີຍ ທຳມະຊາດງົດງາມ. ໂອ້ ນ້ຳຕົກຕາດນີ້ພີ່ນ້ອງ ບໍ່ແມ່ນນ້ຳອັນໄຫຼພີ່ນ້ອງ ບໍ່ຮູ້ແຫຼະ ຈັກເຂົາເອີ້ນນ້ຳອີ່ຫຍັງເນາະ. ອີ່ແມ່ໄດ້ຫຼາຍ ໂອ້ ອີ່ແມ່ໄດ້ຫຼາຍອີ່ຫຼີນີ້ພີ່ນ້ອງເອີຍ. ອີ່ແມ່ຮ້ອນແຮງເດີ ນີ້ແຫຼະອາຊີບຂອງເພິ່ນ ກັບບັນຍາກາດນີ້ຮ້ອນແຮງອີ່ຫຼີພີ່ນ້ອງເອີຍ. ທຳມະຊາດຢູ່ໄຮ່ຢູ່ນາເນາະ. ດຽວນີ້ກະບ່າວຊຽນໄດ້ໂທລະສັບໃໝ່ແລ້ວ ກະກ້ອງແຈ້ງກ້ອງງາມຢູ່. ນີ້ອີ່ແມ່ຍິ້ມໄປເລີຍພີ່ນ້ອງເອີຍ ອີ່ແມ່ໄດ້ໜໍ່ໄມ້ຫຼາຍແລ້ວນີ້ພີ່ນ້ອງ ນີ້ໜໍ່ໄມ້ ໜໍ່ໄມ້ອີ່ແມ່ ອີ່ແມ່ດີອົກດີໃຈແລ້ວ ອີ່ແມ່ວ່າ ວົນວິວທຳມະຊາດພີ່ນ້ອງ ທຳມະຊາດງົດງາມ. ໂອ້ ທຳມະຊາດ ນ້ອງເອີຍ ທຳມະຊາດງົດງາມເລີຍພີ່ນ້ອງ. ໂອ້ ໜໍ່ໄມ້ງາມໂລດ ໜໍ່ງາມໆ ໜໍ່ໄມ້ນ້ອຍເນາະ ໜໍ່ໄມ້ມັນປົ່ງແຖວ ກຳໜຶ່ງ. ອີ່ແມ່ດີໃຈເນາະ ວ່າໄດ້ໜໍ່ໄມ້ຫຼາຍ. ໂອ້ ອີ່ແມ່ໄດ້ຫຼາຍ ພໍໄດ້ແກງເນາະນີ້ ພໍໄດ້ກິນ ແກງໜໍ່ໄມ້ ພໍໄດ້ ອີ່ແມ່ວ່າ ດຽວວ່າອີ່ແມ່ໄປຂາຍກະ ອີ່ແມ່ໄປຫາຕໍ່ ເພື່ອນເນາະ ອີ່ແມ່ໄປກັບເພື່ອນເນາະ ພຸ້ນ ເພື່ອນຂອງອີ່ແມ່. ອີ່ແມ່ປຽກໝົດເສື້ອຄວາມຮ້ອນ ພີ່ນ້ອງເອີຍ. ໂອ້ ໜໍ່ໄມ້ອີກແລ້ວ ພີ່ນ້ອງ. ໂອ້ ອີ່ແມ່ຍິ້ມເນາະ. ພຸ້ນເພື່ອນອີ່ແມ່. ໄດ້ບໍ່ແມ່? ໄດ້ກຳໜຶ່ງ.